ຄັນບໍ່ຍືນກໍບໍ່ເອົາ. ໂດຍ ໂອ້ ເກັ່ງຫຼາຍ. ໄປ ເອົາ ຍື່ນມາພີ້ ຍື່ນປີນໜ້າມາພີ້ ປີນໜ້າມາພີ້ ແລ້ວຍື່ນ ອ້າຍຊິຖ່າຍຮູບໄປ. ໄປ ໄປ ບາດນີ້ຍ່າງ. ໂອ້ຍ ພີ່ນ້ອງເອີຍ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຕ່າງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກະມາຫານ້ອງອີ ແລ້ວກະນ້ອງແວ່ນ ປະມານນັ້ນນະພີ່ນ້ອງເອີຍ. ຕອນນີ້ກະເວລາປະມານ 3 ໂມງພີ່ນ້ອງເອີຍ ຍາມແລງໆ. ບັນຍາກາດກະປະມານນີ້ແຫຼະພີ່ນ້ອງເອີຍ. ບ່າວແກ້ວກະມາຫາເພິ່ນເນາະພີ່ນ້ອງເນາະ ເພາະວ່າມື້ທີສອງຂອງມື້ນີ້ເນາະພີ່ນ້ອງ. ມື້ວານນີ້ກະມາຫາຢູ່ ແຕ່ວ່າມື້ນີ້ກະບ່າວແກ້ວກະມາຜູ້ດຽວເນາະ. ແລ້ວກະບ່າວລີເພິ່ນບໍ່ໄດ້ມາເນາະພີ່ນ້ອງເນາະ ເພາະວ່າເພິ່ນຄາວຽກ ເພິ່ນໂທມາຫາບ່າວແກ້ວ ແຊັດມາເນາະ ແລ້ວວ່າບ່າວແກ້ວບໍ່ໄດ້ໄປຫາເດີ ວ່າຈັ່ງຊັ້ນ. ບ່າວແກ້ວກະຖ້າເບິດມື້ຄືກັນ ມື້ນີ້ກະໄດ້ ແຕ່ວ່າບ່າວລີເພິ່ນສົ່ງມາຫາວ່າ ບໍ່ໄດ້ໄປເດີ ບ່າວແກ້ວຄາວຽກວ່າ ກະເພິ່ນວ່າຊິລົງມຸກເນາະພີ່ນ້ອງເອີຍ. ປະມານນັ້ນລະພີ່ນ້ອງ. ສ່ວນບ່າວແກ້ວກະມາຫານ້ອງອີເນາະພີ່ນ້ອງເນາະ ແຕ່ວ່າກະບໍ່ມີຫຍັງຫຼາກຫຼາຍເນາະພີ່ນ້ອງເນາະ. ຖືວ່າບ່າວແກ້ວກະຊິພາພີ່ໆນ້ອງໆເຂົ້າໄປເບິ່ງເນາະ ເພາະວ່ານ້ອງໆນີ້ເພິ່ນຊິຢູ່ບໍ່ ຫຼືບໍ່ຢູ່ກະຍັງບໍ່ຮູ້ເນາະພີ່ນ້ອງເນາະ. ເພາະວ່າບ່າວແກ້ວກະຍັງຢູ່ທີ່ໂຄກສາມແຍກຄືເກົ່າພີ່ນ້ອງເອີຍ. ອ້າວ ພາກເບື້ອງນັ້ນກະເປັນພາສາເນາະພີ່ນ້ອງເນາະ. ບ່າວແກ້ວກະຊິລົງໄປເນາະພີ່ນ້ອງເນາະ ວ່າຈັ່ງໃດ. ຕອນນີ້ກະມາຮອດເຮືອນຂອງນ້ອງອີເນາະພີ່ນ້ອງ ແລ້ວກະນ້ອງແວດເບາະ ປະມານນັ້ນລະພີ່ນ້ອງເອີຍ. ຄືວ່າຍິນມາລະຄືເຫັນນະພີ່ນ້ອງເອີຍ ເຮືອນຊານຂອງເພິ່ນເນາະ. ແລ້ວກະບ່າວແກ້ວກະມາຢ້ຽມເບິ່ງອີກເທື່ອທີສາມນະພີ່ນ້ອງເອີຍ ຂອງມື້ນີ້ນະ. ບ່າວແກ້ວກະຊິລົງໄປຖາມເບິ່ງເນາະພີ່ນ້ອງເອີຍ ເປັນຈັ່ງໃດເນາະ. ເອົາ ໂອເຄເນາະພີ່ນ້ອງເນາະ. ສະບາຍດີນ້ອງລະ. ສະບາຍດີ. ໂດຍ ເຮັດຫຍັງຫັ້ນນະ? ຈຸດໄຟໜຶ້ງເຂົ້າ. ຈຸດໄຟໜຶ້ງເຂົ້າ. ໂດຍ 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 ເອົາຟືນມາດັງ ເອົາຟືນມາດັງ. ໂອ້ຍ ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່ລະ? ກິນແລ້ວ. ກິນແລ້ວ. ແມ່ເຈົ້າໄປໃສ? ໄປເອົາຟືນ. ໄປເອົາຟືນອີກ. ນ້ອງອີເດ້? ໄປຫາຂຸດແຖວນີ້. ໄປຫາຂຸດຫຍັງ? ຂຸດຂຽດ ໄປເບິ່ງວ່າຫຼວງຂຸດ ແຖວໃດ? ແຖວນີ້. ແຖວໜອງນີ້ບໍ່? ໂດຍ ໂດຍ ດຽວອ້າຍໄປນຳເພິ່ນ. ມື້ນີ້ຈຸອ້າຍໄດ້ມາຫາຢູ່ບໍ່? ໃຜ? ຈຸບ່າວຍາວ ບ່າວອັນນ່າ. ບໍ່ໄດ້ມາບໍ່? ໂດຍ ໂອ້ ພີ່ນ້ອງເອີຍ ກະບາບກະບໍ ເກີບກະບໍ່ໄດ້ໃສ່. ໄດ້ຫຍັງກິນແລງຫຳ? ຕົ້ມໝີ່ ຕົ້ມໝີ່. ກິນກັບເຂົ້າເອົາໃດ? ກິນຕົ້ມໝີ່. ໂອ້ຍ ພີ່ນ້ອງເອີຍ ຕອນນີ້ກະນ້ອງເພິ່ນກະກຳລັງຊິໜຶ້ງເຂົ້າ ກໍເລີຍບ່າວແກ້ວກະມາເຈີເພິ່ນທັນທີ ພີ່ນ້ອງເອີຍ. ກຳລັງນ້ອງເພິ່ນຊິໜຶ້ງເຂົ້າເນາະ ພີ່ນ້ອງເນາະ. ໂດຍ ເອົາ ໄປເອົານ້ຳໄປ ໄປເອົານ້ຳໝໍ້ໜຶ່ງໄປ. ແບະເຈົ້າບໍ່ນີ້? ແບະຫຼານ. ໂດຍ ໂດຍ. ເອົານ້ຳມາແຕ່ໃສນີ້? ນ້ຳໃນສ້າງ. ຢູ່ໃສນ້ຳສ້າງເຈົ້າ? ນີ້. ໂດຍ. ສ້າງຂວດ. ເອົານ້ຳສ້າງຂວດບໍ່? ໄດ້ກິນຕະຫຼອດແລງບໍ່? ມັນບໍ່ໄດ້ບົກອີ່ຫຍັງບໍ່? ພີ່ນ້ອງເອີຍ. ເພິ່ນໜຶ້ງເຂົ້າເປັນເນາະພີ່ນ້ອງ. ໜຶ້ງເຂົ້າຖ້າແມ່ບໍ່? ພໍ່ເຈົ້າກໍບໍ່ໄດ້ມາບໍ່ມື້ນີ້ນະ? ບໍ່ໄດ້ມາຈັກມື້ລະ? ຫຼາຍມື້. ເອົ້າ ລາວໄປໃສຄືວ່າບໍ່ມາເລີຍ? ບໍ່ລູກຫຼະ? ຫາຕັດອ້ອຍ. ຫາຕັດອ້ອຍ ນອນຢູ່ພຸ້ນເລີຍບໍ່? ເອົາເຂົ້າມາໃສ່ລະ. ໄປເບິ່ງວິທີນ້ອງເພິ່ນໜຶ້ງເຂົ້າພີ່ນ້ອງເອີຍ. ເຈົ້ານະຊື່ຫຍັງເກາະ? ເຮືອຍ. ຊື່ເຮືອຍ ເຮືອຍເນາະ ນ້ອງເຮືອຍເນາະພີ່ນ້ອງເອີຍ. ບ່າວແກ້ວຫຼົງເນາະພີ່ນ້ອງ ຄືວ່າຊື່ແຫວດ. ໂອ້ ຂໍໂທດຂໍອະໄພພີ່ນ້ອງເອີຍ. ນ້ອງເພິ່ນຊື່ເຮືອຍພີ່ນ້ອງເອີຍ. ບໍ່ຫຳ ເຈົ້າຄືບໍ່ໃສ່ເກີບ? ບໍ່ມີບໍ່ ຫຼືບໍ່ຢາກໃສ່? ມີ. ບໍ່ມີ? ມີ ມີແຕ່ບໍ່ຢາກໃສ່. ເປັນຫຍັງຄືບໍ່ຢາກໃສ່ຮອດເກີບ? ບໍ່ເຈັບຕີນບໍ່? ໂອ້ ພີ່ນ້ອງເອີຍ ຄົນເກົ່າຕິນີ້ ບໍ່ໃສ່ຮອດເກີບເວີຍ. ເອົາ ນ້ຳໝວກນະ ເອົາໄວ້ໃຫ້ໝູກິນບໍ່? ໂດຍລະແມ່ລູກຫຼ້າ ໂດຍ ຈັ່ງຊັ້ນເດີ. ງາມເນາະ ແບະເຖິກເຈົ້າເນາະ. ພໍແລ້ວ ໃສ່ຫຼາຍນ້ຳແທ້. ກຸມກິນຢູ່ບໍ່ສ່ຳນີ້ນະຫຳ? ຄືຫຼາຍຄົນ. ກຸມ ກຸມບໍ່? ໜຶ້ງເຂົ້າໜຶ້ງນ້ຳເປັນຢູ່ພີ່ນ້ອງເອີຍ. ນ້ອງເພິ່ນກໍໄດ້ ນ້ອງເຮືອຍຊື່ເພິ່ນເນາະພີ່ນ້ອງ. ມາແຕ່ໃສເຈົ້າຫາ? ຮະ? ອີຫຼ້າມາແຕ່ໃສຫຼ້າ? ບໍ່ຫຳໄດ້ຢູ່ບໍ່ ໄປຂຸດຂຽດນະ? ບໍ່ໄດ້. ບໍ່ໄດ້ ບໍ່ໄດ້ຈັກໂຕເລີຍ. ໄດ້ສອງໂຕ. ໂອ້ ພີ່ນ້ອງ ໄປຂຸດຂຽດໄດ້ສອງໂຕ. ໂອ້ ຕາຍ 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 ຍິ້ມຕິໄກ່ແທ້ເຈົ້ານີ້. ມາແຕ່ໃສ? ມາແຕ່ຂຸດ. ມາແຕ່ຂຸດ. ຂຸດຫຍັງແຫຼະ? ຂຸດຂຽດ. ຄືວ່າເປື້ອນອຶກກະທຶກຢູ່ນີ້ຫະ. ເບິ່ງ ເບິ່ງ ເບິ່ງເສື້ອນະຫະ. ຄືບໍ່ນຸ່ງເສື້ອທີ່ອ້າຍມາໃຫ້ນະ? ບໍ່ ນຸ່ງແຕ່ເສື້ອເກົ່າໆ. ຢູ່ ໂອ້ຍ ພີ່ນ້ອງເອີຍ ບ່າວແກ້ວຕາມໄປຫານ້ອງອີ ພີ່ນ້ອງເອີຍ. ນ້ອງເພິ່ນໄປຫາຂຸດຂຽດ ພີ່ນ້ອງເອີຍ. ຫາຂຸດຂຽດ ແລ້ວກະລ້ຽງນ້ອງ ພີ່ນ້ອງເອີຍ. ໂອ້ ໂອ້ ນ້ອງເພິ່ນຂະຫຍັນເດີ. ນີ້ນ້ອງ ສະບາຍດີລູກຫຼ້າ ສະບາຍດີ. ໂດຍ ໂດຍ ໂອ້ ໄກໂພດ. ສະບາຍດີລຸງປ້າລູກ. ໂດຍ ເຮັດຫຍັງຫັ້ນນະ? ຂຸດຂຽດ. ຂຸດຂຽດ. ໄດ້ບໍ່? ໄດ້ຈັກໂຕ? ສອງໂຕ. ມາໃຫ້ນ້າບ່າວເບິ່ງດູ. ສອງໂຕ. ໂອ້ ພີ່ນ້ອງເອີຍ ກະປູຂຽດສອງໂຕ. ໂອ້ ໄດ້ແລ້ວ ໄດ້ແລ້ວ. ຫາຂຸດໄວ້ກິນແລງບໍ່? ເຮັດຈັ່ງໃດກິນນີ້? ປົ່ນບໍ່? ແກງ. ແກງ. ຊິພໍແກງບໍ່ລູກຫຼ້າ? ໂອ້ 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 ຫາກິນເພື່ອຫາລ້ຽງນ້ອງບໍ່? ຫາໃຫ້ນ້ອງກິນເນາະ. ໂອ້ ພີ່ນ້ອງເອີຍ ສັກກະບາບກະບໍ່. ໂອ້ ນ້ອງອີພຸ້ນນີ້ ພີ່ນ້ອງເອີຍ. ຄືບໍ່ໃສ່ເກີບລູກ? ເສື້ອກະອັນເກົ່າ. ຄືບໍ່ນຸ່ງເສື້ອທີ່ອ້າຍຊື້ມາໃຫ້ນະ? ບໍ່ໄດ້ນຸ່ງ. ໂອ້ ພີ່ນ້ອງເອີຍ ໃສ່ໆ ຂຸດໃຫ້ອ້າຍເບິ່ງດູ. ໄປ ຂຸດໃຫ້ເບິ່ງດູ ມີບໍ່? ບໍ່ມີ ມີແຕ່ໂຕນີ້ບໍ່? ຊິກັບລະບໍ່? ຊິເມືອລະບໍ່? ຮະ? ຊິເມືອບໍ່? ຫາແຖວນີ້ ຫາແຖວນີ້. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ນ້ອງອີເພິ່ນມາຫາຂຽດ ພີ່ນ້ອງເອີຍ ພາຂຸດຂຽດ ແລ້ວກະເພື່ອຫາຂອງກິນ ກິນແລງ ພີ່ນ້ອງເອີຍ ເພື່ອໄດ້ລ້ຽງນ້ອງ ນ້ອງຊິສອງສາມຄົນ ປະມານນັ້ນລະ ພີ່ນ້ອງເອີຍ. ກະເພິ່ນນະເປັນ ນ້ອງເປັນຜູ້ຍິງເນາະ ພີ່ນ້ອງ ແລ້ວກະນ້ອງເປັນຜູ້ຫາອັນຢູ່ອັນກິນແລງເນາະ ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຕາກະບັບກະບໍ່ ແຕ່ວ່າດຸໝັ່ນອີ່ຫຼີໃດ໋ ນ້ອງອີກໍໄດ້. ໂອ້ ພີ່ນ້ອງເອີຍ ໄປ ໄປ ໄປຫາອ້າຍເບິ່ງເບິ່ງດູ ໄປຫາຂຸດໃຫ້ອ້າຍເບິ່ງເບິ່ງດູ. ໄປລູກຫຼ້າໄປ. ໃສ ຈະໄປຂຸດແຖວໃດກີ້ນີ້ນະ? ບໍ່ ເຈົ້າບໍ່ຢ້ານພາສາບໍ່? ເຈົ້າມາຂຸດຂຽດຜູ້ດຽວນະ. ຢ້ານ. ຢ້ານບໍ່? ຢ້ານຄືໄປຜູ້ດຽວນະລູກ? ໄປກັບເຂົານ້ອຍນະ. ຮະ? ໄປກັບເຂົານ້ອຍນະ. ໄປນຳເຂົາບັກນ້ອຍ. ໂອ້ໂຫ ໂດຍ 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 ໂດຍ. ໂອ້ ນ້ອງໄປຫາກິນຍາມແລງໆ ພີ່ນ້ອງເອີຍ. ນ້ອງເພິ່ນຫາຂຸດຂຽດ ພີ່ນ້ອງເອີຍ. ໂອ້ ໂອ້ ເກີບກໍບໍ່ໃສ່ ພີ່ນ້ອງເອີຍ. ເສື້ອເພິ່ນກໍຂາດໆ ແລ້ວ ພີ່ນ້ອງເອີຍ. ໂອ້ ນ້າບ່າວຊື້ໝີ່ມາຕ້ອນເຈົ້າເດ້ລູກຫຼ້າ. ອີຫຼ້າໄປເອົານຳນ້າບ່າວໄດ້ບໍ່? ຢູ່ລົດນ້າບ່າວພຸ້ນໄປ ມີແກັດໜຶ່ງໄປ. ຮະ? ເປັນຫຍັງຄືບໍ່ໄປເອົາລູກຫຼ້າ? ໄປ ໄປເອົາ. ນ້າບ່າວຊື້ມາຕ້ອນໃຫ້ເຈົ້າໄດ໋ ແກັດໜຶ່ງ. ເປັນຫຍັງຄືບໍ່ເອົາ? ບໍ່ ອີຫຼ້າໄປເອົາໄປ. ເດ້ ຢູ່ລົດອ້າຍເດ້ ລົດນ້າບ່າວຈອດໄວ້ເດ້ ຢູ່ເທິງ. ໄປເອົາໄປ ໄປນຳກັນໄປ. ໄປນຳຈຸອ້າຍກໍໄດ້ ໄປນຳ ນຳນ້ອງ ອັນ ນ້ອງອີ່ຫຍັງ ນ້ອງເຕື້ອຍບໍ? ເຮືອຍ. ນ້ອງເຮືອຍ ໄປນຳນ້ອງເຮືອຍກໍໄດ້. ອ້າຍຢາກໃຫ້ເຈົ້ານະເປັນຜູ້ໄປເອົາຢູ່ລົດຫັ້ນໄປ ໄປນຳກັນໄປ ໄປຫຼາຍໆຄົນເລີຍ. ໄປລູກໄປ ໄປເອົານຳກັນໄປ ໄປ ຍ່າງ ເອົາຍ່າງໄປບັດນີ້. ຍ່າງ. ຮະ? ຍ່າງ. ໄປ ຍ່າງເລີຍ. ຍ່າງ. ຍ່າງເມືອໄປ ໄປເອົາໄປ ໄປລູກຫຼ້າໄປ. ບໍ່ໄປພີ່ນ້ອງເອີຍ ຊື້ມາຕ້ອນ ໃຫ້ໄປເອົາກໍບໍ່ໄປເອົາເນາະພີ່ນ້ອງເອີຍ. ຈັກເປັນແນວໃດເນາະ ນ້ອງເພິ່ນກໍໄດ້ ຈັກເພິ່ນເກງໃຈບໍ່ ຫຼືວ່າແຕ່ລະເທື່ອຊື້ອັນໃດກະຢ່າເນາະ ເພິ່ນບໍ່ເອົາເນາະພີ່ນ້ອງເອີຍ. ໂອ້ ຈິດໃຈນີ້ນັບຖືແຮງອີ່ຫຼີໃດ໋ພີ່ນ້ອງເອີຍ. ແຕ່ວ່າເອົາມາໃຫ້ກະຈັກເພິ່ນກິນຫຼືບໍ່ກິນເນາະ. ແຕ່ລະເທື່ອນີ້ອ້າຍເອົາໝີ່ມາໃຫ້ ແລ້ວເຈົ້າກໍກິນຢູ່ບໍ່ ນຳເຂົາ? ຮະ? ກິນຢູ່ບໍ່? ນ້ອງອີພີ່ນ້ອງເອີຍ ຄົນຂະຫຍັນເດ້ນີ້ ມາຂຸດຂຽດພີ່ນ້ອງເອີຍ. ເບິ່ງສະພາບຂອງນ້ອງ. ໂອ້ ພີ່ນ້ອງເອີຍ ໂອ້ ຍ່າງເລີຍ ໄຕກະບາບກະບໍ ຕາສົງສານເພິ່ນເນາະພີ່ນ້ອງເອີຍ. ເກີບກໍບໍ່ມີໃຊ້ ແຕ່ວ່າລາວເວົ້າບໍ່ຮູ້ເລື່ອງພີ່ນ້ອງເອີຍ. ແຕ່ກະຢ່າເນາະພີ່ນ້ອງເອີຍ. ຕອນນີ້ບ່າວແກ້ວກະມີຊື້ໝີ່ແກັດໜຶ່ງເອົາມາຝາກນ້ອງເພິ່ນພີ່ນ້ອງເອີຍ. ແລ້ວກະຕອນນີ້ກະໃຫ້ອັນນ້ອງເພິ່ນໄປເອົາຢູ່ລົດຂອງບ່າວແກ້ວພີ່ນ້ອງເອີຍ. ແຕ່ວ່າເພິ່ນກໍບໍ່ຢາກໄປເນາະພີ່ນ້ອງ ແຕ່ບ່າວແກ້ວຄຸມໃຫ້ໄປເອົາເນາະພີ່ນ້ອງເອີຍ. ເພາະວ່າເພາະສົງສານເນາະ ແຕ່ວ່ານ້ອງເພິ່ນບໍ່ຢາກເອົາໃດ໋ ຈັກເປັນຫຍັງເນາະພີ່ນ້ອງເອີຍ. ຈັກເພິ່ນເກງໃຈ ຫຼືວ່າເປັນແນວໃດກໍຍັງບໍ່ຮູ້ນຳເພິ່ນເນາະ. ໂອ້ ໄປເມືອໄປ ໄປລູກ. ນ້ອງເພິ່ນຫາບນ້ຳພີ່ນ້ອງເອີຍ. ໂອ້ ອັນນີ້ບໍ່ ນ້ຳສ້າງ ນ້ຳບາດານເຈົ້າກິນນະ? ນ້ຳໝູ່ບໍ່? ອັນນີ້ເດ້ຊະ ນ້ຳຫຍັງຊະນີ້ນະ? ນ້ຳໃຊ້ ນ້ຳໃຊ້. ໂອ້ ນ້ຳໃຊ້ພີ່ນ້ອງເອີຍ. ນ້ຳບໍ່? ເອົາ ຫາບໃຫ້ອ້າຍເບິ່ງດູຫຳ. ໂອ້ ພໍແລ້ວ ຢ່າໃສ່ເຕັມຫຼາຍ. ເອົາ ຫາບບາດນີ້. ຮູ້ຈັກຕັກນ້ຳຕັກໃນເນາະພີ່ນ້ອງເອີຍ ເອົາໄວ້ໃຊ້ເນາະ ເພື່ອພໍ່ແມ່ເພິ່ນຊິມາ. ອຶບ ອ້າວ ເກັ່ງແທ້ບາດນີ້. ອ້າວ ໂອເຄ ໂອ້ ປະ ອຶບ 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 ອ້າວ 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 ໄປເລີຍ ອ້າວ ໂອ້ ໂອ້ຍ ພີ່ນ້ອງເອີຍ ສະພາບຂອງນ້ອງເພິ່ນ ໂອ້ຍ ຕາຍ ສົງສານແຮງເວີຍ. ເບິ່ງເຮືອນເບິ່ງຊານ ໄປຕັກຈັກຄຸຈຶ່ງໄດ້ເຕັມຖັງນະຫຳ? ບໍ່ ຈັກຄຸຈຶ່ງໄດ້ເຕັມຖັງນະ? ຄຸດຽວ ຄຸດຽວ. ຄືວ່າໃສ່ສີ່ຫ້າຄຸແລ້ວຍັງບໍ່ເຕັມເນາະ ຄຸດຽວ. ໂອ້ ພີ່ນ້ອງເອີຍ ໂອ້ ໜາວບໍ່ລູກ? ໄປ ໄປເອົາໝີ່ໄປ ຍ່າງໄປ ໄປເລີຍ ຍ່າງທາງນີ້ຂຶ້ນ. ໃຫ້ເພິ່ນໄປເອົາໝີ່ຢູ່ລົດ ພີ່ນ້ອງເອີຍ. ກະບໍ່ໄດ້ຫຼວງໄດ້ຫຼາຍ ບ່າວແກ້ວກະໄດ້ບໍ່ມີເງິນ ກະຊື້ມາຝາກເພິ່ນແກັດໜຶ່ງ ພີ່ນ້ອງເອີຍ. ເລີຍ ເອົາ ເດ້ໆ ຖົງແກັດສີແດງນະ ເອົາເລີຍ ເອົາລົງ ເອົາ ໄປເອົາເລີຍລູກຫຼ້າ ໄປ ເອົາເລີຍ ບໍ່ຢ້ານ ບໍ່ຢ້ານ ເອົາເລີຍ ເດ້ໆ ໂຕນ້າບ່າວປະຢູ່ລົດຫັ້ນ ໄປ ໄປເອົາເລີຍ. ບໍ່ເອົາເນາະພີ່ນ້ອງເອີຍ. ໂອ້ ຄົນຮູ້ຈັກອີ່ຫຼີໃດ໋ ຄັນບໍ່ຍື່ນກໍບໍ່ເອົາ. ເອົາ ເອົາ ໂດຍ ໂອ້ ເກັ່ງຫຼາຍ. ເອົາ ໄປ ເອົາ ຍື່ນມາພີ້ ຍື່ນປິ່ນໜ້າມາພີ້ ປິ່ນໜ້າມາພີ້ ແລ້ວຍື່ນ ອ້າຍຊິຖ່າຍຮູບໄປ. ໄປ ໄປ ບາດນີ້ຍ່າງ. ໂອ້ຍ ພີ່ນ້ອງເອີຍ ເດີ ຫຳ ໝີ່ນີ້ອ້າຍຊື້ມາຝາກແຕ່ເຈົ້າ ເພື່ອໄວ້ກິນມື້ໜ້າເດີ ແລ້ວກະແບ່ງກັນກິນ ຄັນໝູ່ຄູ່ມາຫຼິ້ນນຳ ແລ້ວກະເອົາໃຫ້ເດີ ເພື່ອໄດ້ກິນນຳເຂົາເຈົ້າເດ້ ແລ້ວກະເຈົ້າເອົາໄວ້ກິນເດີ. ບັດແມ່ເຈົ້າມາ ແລ້ວກະບອກເພິ່ນວ່າ ບ່າວແກ້ວຊື້ມາຕ້ອນເດີ. ອີ ນ້ອງເພິ່ນກະ ພີ່ນ້ອງເອີຍ ກະບາບກະບໍ ມາມື້ທີສາມແລ້ວຂອງບ່າວແກ້ວ ມາຢາມນ້ອງເພິ່ນເນາະ ພີ່ນ້ອງເນາະ. ເປັນຫຍັງອັນ ແຕ່ເຈົ້າຄືບໍ່ນຸ່ງເສື້ອທີ່ອັນອ້າຍມາໃຫ້ມື້ນັ້ນນະ? ມັນໃຫຍ່ບໍ? ໃຫຍ່ກະນຸ່ງ. ໃຫຍ່ກະນຸ່ງບໍ? ຄືບໍ່ເຫັນນຸ່ງຊະ ຄືຍັງນຸ່ງຊຸດເກົ່າໆຢູ່? ເອົາເມືອບຸນມື້ແລງ. ມື້ແລງໄປບຸນບໍ? ໂອ້ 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 ເງິນທີ່ອ້າຍເອົາໃຫ້ນະກະເອົາໄວ້ ເອົາໄປບຸນມື້ແລງຕິ? ແມ່ຊື້ໝາກພິກເກືອລະ. ຊື້ແລ້ວບໍ? ໂອ້ ໃຊ້ເປັນອີ່ຫຼີເນາະ ຊື້ອັນສິ່ງທີ່ຈຳເປັນເດ້ພີ່ນ້ອງເອີຍ. ເພິ່ນຮູ້ຈັກເດ້ພີ່ນ້ອງເອີຍ ອັນນີ້ກໍໄດ້. ດີໃຈບໍ່ ອ້າຍຊື້ໝີ່ມາຝາກ ດີໃຈບໍ່? ດີໃຈບໍ່ລະ? ໂດຍ ໂອ້ ພີ່ນ້ອງເອີຍ ຕາສະຫຼົດໃຈອີ່ຫຼີພີ່ນ້ອງເອີຍ ມາມື້ທີສາມກໍຍັງຄືເກົ່ານະພີ່ນ້ອງເອີຍ. ເອົາບໍ່ເກີບ ອ້າຍຊື້ມາໃຫ້ ເອົາບໍ່? ເອົາເນາະ. ເຈົ້າເດ ເອົາບໍ່? ຂ້ອຍມີແລ້ວ. ມີບໍ່? ມີ. ຈັກຄົນບໍ່ມີເກີບ? ສອງ. ສອງຄົນ. ນ້ອງອີ ແລ້ວກະນ້ອງຫຍັງນີ້? ນ້ອງນ້ອຍ. ນ້ອງນ້ອຍເດ? ນ້ອງອູ. ນ້ອງອູ ຜູ້ຍິ້ມເກັ່ງໆນີ້ ນ້ອງອູເນາະ ຊິໄດ້ເມຍໄວແລ້ວນ້ອງອູນີ້. ອ້າຍເວົ້າຫຍອກເດີ ອ້າຍເວົ້າຫຍອກ. ໂອ້ ພີ່ນ້ອງເອີຍ ໃສຂຽດນະ ຄືບໍ່ເຫັນມາປີ້ງ? ບໍ່ໄດ້. ໄດ້ຢູ່ໃດ໋ ລາວໄດ້ຢູ່. ໄດ້ຈັກໂຕ? ໄດ້ສອງສາມໂຕ ຂຽດກະນ້ອຍໆໜຶ່ງນະ ກະປູໂຕໜຶ່ງ. ໂອ້ ພີ່ນ້ອງ ກະບາບກະບໍ. ເອົາທຸລຸງປະໄປ ເອົາທຸເບິ່ງດູ ທຸພ້ອມກັນ ພ້ອມກັນ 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 ຍໍມືພ້ອມກັນ. ອ້າຍຊິຖ່າຍຮູບ ໜຶ່ງ ສອງ ຕຶດ ໂອເຄ. ສຸກແລ້ວບໍ່ເຂົ້ານີ້ນະ? ຍັງເນາະ ຫາກະຂຶ້ນ. ຈັກໂມງແມ່ເຈົ້າຊິມານະ? ຈັກ ບໍ່ຮູ້. ບໍ່ຮູ້. ໃສໝາກຫຸ່ງນະ ປິດແລ້ວບໍ່? ປິດແລ້ວ. ປິດແລ້ວເນາະ. ອໍ ບັກຫຼ້າໄປເຮັດຫຍັງຢູ່ພຸ້ນນະ? ໄປຫົດອີ່ຫຍັງ? ຫົດຜັກ. ຜັກ ຜັກຫຍັງເຈົ້າປູກ? ຜັກບົວ. ຜັກບົວ ງາມຢູ່ບໍ່? ໂອ້ ໂດຍ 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 ໂດຍເດີ ຄັນອ້າຍຖາມແລ້ວກະໂດຍວ່າ. ໃສ ໄປເບິ່ງຜັກບົວເຈົ້າ ໄປ ໄປໝົດທຸກຄົນເລີຍ ຍ່າງໄປ ໄປເບິ່ງຜັກບົວ. ໃຜພາປູກນະ? ເຈົ້າປູກເອງບໍ? ເຈົ້າປູກເອງ. ເອົາ ໄປ ໄປເບິ່ງໄປ. ໂອ້. ອ້ ພີ່ນ້ອງເອີຍ ບ່າວແກ້ວຊິໄປເບິ່ງສວນຜັກຂອງນ້ອງເຮືອຍ ແລ້ວກະນ້ອງອູ ແລ້ວກະນ້ອງອີເນາະພີ່ນ້ອງ. ແລ້ວກະຜູ້ນີ້ຍັງບໍ່ທັນຮູ້ຊື່ໃດ ຜູ້ເສື້ອອີ່ຫຍັງ ຕັບໝູບໍ່? ໂອ້ ງາມຢູ່ໃດພີ່ນ້ອງເອີຍ. ໂອ້ ປູກເອງບໍ່ຫຳ? ແຕ່ເຈົ້າປູກເອງໝົດທຸກຄົນນີ້ບໍ່? ໂດຍ ໂດຍ ໂດຍ. ໂອ້ ຄັກຢູ່ ຄັກຢູ່. ໂອ້ຍ ເດັກທີ່ຂະຫຍັນເດ້ນີ້ ພີ່ນ້ອງເອີຍ ຮູ້ຈັກປູກຜັກປູກຫຍ້າເດ້ນີ້ໃດ. ບຸນອີ່ຫຍັງ ບຸນຫຍັງນີ້ ບຸນຫຍັງ? ປ່າ ບຸນຜ້າປ່າ. ວົງຫຍັງລົງ? ໝາກ ໝາກມີໄຊເນາະ ກະຮູ້ຈັກເພິ່ນຢູ່ ເບົາໝາກກໍໄດ້. ໂອ້ ພີ່ນ້ອງເອີຍ ງາມ. ບໍ່ໄດ້ໃສ່ປຸ໋ຍບໍ່ຫຳ? ໃສ່ແຕ່ຝຸ່ນ ໃສ່ແຕ່ຝຸ່ນ ຝຸ່ນຂີ້ໄກ່ ຂີ້ໄກ່ ແລ້ວກະອີ່ຫຍັງອີກ? ຂີ້ແບ້ ຂີ້ແບ້ເນາະ ມີຂີ້ງົວກໍໃສ່ນຳ ມັນຈຶ່ງງາມ. ໂອ້ ພີ່ນ້ອງ ມີຢູ່ບໍ່ປາໜອງສະເຈົ້ານີ້? ໝົດແລ້ວ ໝົດ. ໃຜເອົາໄປກິນເບິດ? ນ້ອງອູບໍ່ຈັກ ເອົາໄປຝາກຜູ້ສາວບໍ? ໂດຍ ອ້າຍຢອກເດີ. ເອົາ ໄດ້ແລ້ວ ໄປເມືອບັດນີ້. ໂອ້ ພີ່ນ້ອງເອີຍ ກະມົກກະມົນຢູ່ ຕາສົງສານເວີຍ. ສຸກແລ້ວຕິຫຳ? ຍັງເນາະ. ໂອ້ ພີ່ນ້ອງ ຫົກຄົນເນາະ ມື້ນັ້ນນ້າບ່າວວ່າຫ້າຄົນເນາະ ນີ້ຫົກເນາະ. ເຮີ້ຍ ສະແດງວ່າມື້ນີ້ນະຢູ່ເບິດເນາະ. ວານນີ້ນ້ອງອີໄປໃສ? ຊື້ພູ ໄປຊື້ພູ. ເຈົ້າຄ້ຽວໝາກບໍ? ຄ້ຽວໝາກ ອັບໆໆໆຢູ່ບໍ? ຊື້ມາໃຫ້ແມ່ບໍ? ໂດຍ ຍ່າງເອົາບໍ? ອ້າໂທ້ ບໍ່ໄດ້ໄກບໍ? ໄກນີ້ ໂອ້ ສົງສານໃນນ້ອງອີເນາະ ພີ່ນ້ອງເອີຍ. ໂດຍ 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 ໂດຍ. ເອົາເນາະ ພີ່ນ້ອງ ຖືວ່າຂໍ FC ຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ເນາະ ພີ່ນ້ອງເນາະ. ມື້ນີ້ບ່າວແກ້ວກະມາຫານ້ອງໆຄືເກົ່າ ພີ່ນ້ອງເອີຍ ມື້ທີສາມແລ້ວ ແລ້ວກະມາເບິ່ງສະພາບກະຄືເກົ່າ ພີ່ນ້ອງເອີຍ. ກະນ້ອງໆທີ່ທຸກຍາກເນາະ ພີ່ນ້ອງເອີຍ ຂໍວອນໃຫ້ຜູ້ໃຫຍ່ໃຈດີ ຕອນນີ້ນ້ອງໆເພິ່ນກະຂາດທາງດ້ານນຸ່ງຫົ່ມ ແລ້ວກະເສື້ອຜ້າອີ່ຫຍັງຕ່າງໆເນາະ ພີ່ນ້ອງເນາະ. ເກີບໃສ່ກໍບໍ່ມີ ນຸ່ງເສື້ອກະຂາດໆແລ້ວ ພີ່ນ້ອງເອີຍ. ຕາສະຫຼົດໃຈ ແຕ່ຕາຢາກມີນ້ຳໃຈຢູ່ ບ່າວແກ້ວກໍໄດ້ ແຕ່ວ່າມັນບໍ່ມີທຶນນີ້ແຫຼະ ພີ່ນ້ອງເອີຍ. ຢາກຊ່ວຍເຫຼືອກໍໄດ້ ກະມາຊ່ອຍເຫຼືອເພິ່ນກະເລັກໆນ້ອຍໆເນາະ ບາງເທື່ອກະຊື້ໝີ່ ບາງເທື່ອກະຊື້ເຂົ້າໜົມ ປະມານນັ້ນລະ ພີ່ນ້ອງເອີຍ. ກະມາຝາກເພິ່ນກະ ໂອ້ຍ ກະຕາມ FC ໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ ກະຄືນ້ອງໆເພິ່ນກະບໍ່ມີເນາະ ພີ່ນ້ອງເອີຍ. ລະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພີ່ນ້ອງເດີ. ຕອນນີ້ກະບ່າວແກ້ວກະຂໍປິດຄລິບແລ້ວເດີ ພີ່ນ້ອງເດີ. ບ່າວແກ້ວກະຊິໄດ້ກັບບ້ານແລ້ວ ຕອນກະຊິຄ່ຳແລ້ວ ກະປະມານ 4 ໂມງກວ່າໆເນາະ ພີ່ນ້ອງເນາະ. ອ້າວ ສະບາຍດີລຸງປ້າເດີ. ໂດຍ ສະບາຍດີ. ຈົບ.